ໂອ້ ພໍດີຖ່າຍຄລິບເດ້ນີ້. อ๋อ สวัสดีครับ สวัสดีครับ ໂອ້ ມາຢູ່ໄທດົນນະ ພູດໄທເລີຍບໍ່ນີ້? พูดไทย เพราะว่ามาอยู่ไทยเป็นจำนวนมาก ສະບາຍດີເດີທຸກຄົນ ສະບາຍດີຕອນແລງຈາກພັດທະຍາ ສະຫວັດດີເນາະ ພີ່ນ້ອງຊາວໄທທຸກຄົນ. ມື້ນີ້ເຮົາກໍຊິຍ່າງໄປຈາກໝ່ອງພັກເນາະ ໄປເທີມິນອລ 21 ທຸກຄົນ ຫ້າງເນາະ ຫ້າງທີ່ວ່າຟູດຄອດຖືກ. ນີ້ກໍຍ່າງໄປສອງອ້າຍນ້ອງແລ້ວເນາະ ຕອນນີ້ 6 ໂມງເຄິ່ງທຸກຄົນ. ບັນຍາກາດກໍຄຶ້ມໆເນາະ ຄືຝົນຊິຕົກ ແຕ່ກໍບໍ່ຮູ້ວ່າຊິຕົກຫຼືບໍ່. ຄັນນັ່ງວິນໄປກໍ 28 ບາດນີ້ແຫຼະ ແຕ່ວ່າເຮົາ ອັນນີ້ບຸບເຟເນາະ ມາກິນບໍ່? 200 ປາຍເດ້ 189 ເນາະ ແຕ່ບໍ່ມີທະເລ ວ່າ 289 ທະເລ 289 ທະເລ ມາກິນເນາະ ບຸບເຟ. ວະ ອັນນີ້ບັນຍາກາດກໍຄັກເດ້. ມາລ່າສຸດພັດທະຍາໜ້າຈະປີກາຍ ກ່ອນກົບຊິໄປທ່ຽວອາຊຽນນະທຸກຄົນ. ມາເດືອນ 3 ດີແລ້ວ ເພາະວ່າເຮົາປະຢັດງົບເດ້ ມັນກໍຍ່າງເອົາ ຍ່າງກໍໄດ້ອອກກຳລັງກາຍ. ນັດສະບາຍເລີຍ ຈະຄິດໄດ້ບໍ່? ນັດກັນວ່າຊິໄປແລ່ນເນາະທຸກຄົນ ແຕ່ກະນອນເມື່ອຍເດ້ ບໍ່ຢາກຕື່ນ. ແຕ່ເບິ່ງກ່ອນນະ ເບິ່ງທາງ ປະມານ 2 ໂລກວ່າ ໄປຊື້ເລີຍ ໄປຊື້ເລີຍໂບ ເດີນຊື່ໆໄປເລີຍຄັບ ເດີນຊື່ໆ. ຂ້າມໄດ້ແລ້ວຫວາ? ຂ້າມໄປເລີຍຫວາ? ຂ້າມໄປເລີຍ ເດີນຊື່ໆເລີຍຄັບ. ເດີນຕົງໆເລີຍຄັບ. ຫຼົງແລ້ວເນາະ ເວົ້າລາວປົນໄທ. ອໍ ອັນນີ້ຊ່ວງໜ້າຈະເປັນ rush hour ທຸກຄົນ ເປັນຊົ່ວໂມງທີ່ວ່າເລີກວຽກເລີກການເນາະ ແລ້ວຟ້າກໍຄຶ້ມໆແດ່ ມັນອາດຈະສັ່ນເດີ້ທຸກຄົນ ວ່າກົບບໍ່ໄດ້ເອົາຂາຕັ້ງກ້ອງມາເນາະ ມັນໃຫຍ່ໂພດ ເຮົາຊິຍັດໃສ່ໃນກະເປົາສູງໆ ມັນກະໃຫຍ່ໂພດ. 2 ກິໂລ 30 ນາທີທຸກຄົນ ຊ້ອມໄວ້ ຖ້າໄປທ່ຽວຢູໂຣບມັນຈຶ່ງງ່າຍ ເຂົ້າໃຈບໍ່? ບໍ່ໄປດອກ ບໍ່ມີເງິນ. ບໍ່ ມາທ່ຽວແບບນີ້ມັນກໍຄັກເດ້ ກັບສະໄຕພວກນັກທ່ອງທ່ຽວນະ ແລ້ວກໍຈະເຂົ້າໃຈເຖິງຟີລເຂົາເຈົ້າເນາະ. ຄັນມາເຮົາກໍ ຄ່າໃຊ້ຈ່າຍມັນກໍປະຢັດອີກ. Green House Papaya ກຊ ນະທຸກຄົນ. ຊິບໍ່ໄດ້ເອົາຈັກກອກບໍ່ອ້າຍຕົງ? ກຊ ກັນນີ້ນະ ປຸ້ນໆນີ້ນະ. ໂອ້ ຖືກໃຈປານນັ້ນ ເຕັມເລີຍ. ເອົາບໍ່ ເອົາບໍ່ ເອົາເດ້ ປຸ້ນໆນີ້. ຍ່າງເຂົ້າທາງຫຼັງໄວ້ເລີຍ. ອັນຍ່າງໄດ້ນີ້ ຍ່າງໄດ້ນະທຸກຄົນ ແຕ່ວ່າຢູ່ລາວຢູ່ໄທນີ້ໝາມັນຫຼາຍ. ເບິ່ງດູ ໜຶ່ງ ສອງ ເມື່ອກີ້ນີ້ ສາມ ສີ່ ນອນຢູ່ຫັ້ນ ໝາຈອນເນາະ. ໂອ້ ຢ້ານຕິນີ້ ມາຫຼົບຝັ່ງນີ້. ໂອ້ ຕາຍແລ້ວ ເດ້ ໝາມັນກໍບໍ່ໄດ້ເຫົ່າ. ອໍ ຢູ່ໃນມັນນີ້ ພໍຂີ້ຢາເຕັມ. ໂອ້ ຄາບຕົວນົກ ນົກພິລາບ. ບໍ່ ຄັນອາກາດມັນເຢັນນະ ຄືຢູ່ຕ່າງປະເທດນີ້ຄັກເລີຍເດ້ນີ້ ອີ່ຫຼີ. ອັນນີ້ຍ່າງແປັບດຽວໜຶ່ງ 10 ນາທີທຸກຄົນ. ເຫື່ອເລີ່ມອອກແລ້ວເນາະ ຂະໜາດວ່າຍ່າງຕອນຄ່ຳເລີຍນີ້. ໄອ້ຕົງນີ້ແຮງເຫື່ອອອກເລີຍ. ມື້ແລງເຮົາຊິໄປປາຕີ້ກັນເນາະທຸກຄົນ. ແລ້ວຕອນນີ້ເຮົາໄປເທີມິນອລກ່ອນ. ເຈີເຈົ້າຖິ່ນເຕັມເລີຍເວີຍທຸກຄົນ. ອັນນີ້ລະແວກນີ້ມັນບໍ່ໃຫ້ເຂົ້າ ມັນເປັນໃນຊອຍເນາະ. ຕົວໝາເຕັມເລີຍ. ຕອນນີ້ເຮົາຍ່າງມາໂຊນຮ້ານເບຍທຸກຄົນ. ເທັກຫວານີ້? ອັນນີ້ເທັກຫວາ? ເຊຍ ເຮົາຍ່າງມາໂຊນຮ້ານເບຍທຸກຄົນ. ມັນໄດ້ຜ່ານຕົວນີ້ເນາະ. ພຸ້ນນະ ຝັ່ງພຸ້ນຮ້ານເບຍເຕັມເລີຍ. ຮ້ານເບຍ ແລ້ວກະເທັກ ຂອງເກົາຫຼີບໍ່ຈັກນີ້ ຮອລລີວູດ ແມ່ນບໍ່? ແມ່ນຫວາ? ພາອ້າຍຂຶ້ນໄປນີ້ ປຸບໄປ ພໍມີແລກເງິນນີ້ແຫຼະ exchange. ແກ່ເສື້ອງາມເນາະ. ໝ່ອງນີ້ ບໍ່ແມ່ນ ບໍ່ແມ່ນ. ໂອ້ ໃຈເຢັນອ້າຍເອີຍ ຈັກໜ້ອຍກໍຮອດ. ຍ່າງ 2 ກິໂລ ເຮັດຈົມ ອັນຍ່າງຢູ່ປ່າຫັ້ນນະ. ບໍ່ຮູ້ວ່າມຶງພາກູຍ່າງມາຫຍັງນີ້. ເປັນຫຍັງ? ເພາະວ່າຂາແວ່ນຕາ. ແມ່ນ ເພາະວ່າຂາແວ່ນຕາກົບຫັກເນາະທຸກຄົນ ຊື້ຢູ່ເທີມິນໍນີ້ແຫຼະ ກໍເລີຍ ໂອ້ ພໍດີສີໂທມາ. ເຮໂລ ສະຫວັດດີຄັບ. ໂອ້ ພໍດີຖ່າຍຄລິບເດ້ນີ້. ອໍ ສະຫວັດດີຄັບ ສະຫວັດດີຄັບ. ໂອ້ ມາຢູ່ໄທດົນນະ ພູດໄທເລີຍບໍ່ນີ້? ພູດໄທ ເພາະວ່າມາຢູ່ໄທເປັນຈຳນວນມາກ. ໂອ້ ອັນໃດເນາະ ຢູ່ພັດທະຍາຫາກໍຮອດນີ້ ຫາກໍຮອດນີ້. ມາຕິ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີ. ກຳລັງແລ້ວວຽກ ກຳລັງມາແຕ່ວຽກ. ອໍ ມາແວ່ກ່ອນບໍ່? ມາຫາກູຕິ. ກຸງເທບຫວາ? ກຸງເທບຍັງບໍ່ໄດ້ເຂົ້າໄປເທື່ອດອກ. ບໍ່ ບັດມານະ. ອີກ 4-5 ວັນພຸ້ນແຫຼະ ຢູ່ດົນຢູ່. ສວຍ. ມານີ້ກໍມີໝ່ອງພັກເດ້ ຟຣີທຸກຢ່າງເດ້. ນີ້ແຫຼະ ພໍດີອີກ 4 ວັນ ພໍດີເຄຍວຽກເດ້. ໂອເຄ ຊິໄປຫາແລ້ວ ຊິໄປຫາ. ຄຳສີກໍໂທມາເນາະທຸກຄົນ. ຄຳສີຢູ່ກັບພີ່ອຸຍຢູ່ກຸງເທບ. ກົບກະຄືຊິເຂົ້າກຸງເທບຢູ່ລະ ແຕ່ກະບໍ່ຮູ້ມື້ໃດນະທຸກຄົນ ວ່າເຮົາຊິບິນໄປທ່ຽວຕໍ່ເດ້ ໄປຕ່າງປະເທດ ໃກ້ໆນີ້ແຫຼະ ເພາະວ່າຢາກໄປແກ້ມືເນາະ. ຄລິບປີກາຍນີ້ ເຮົາໄປສະຖານທີ່ນັ້ນ ແລ້ວເຮົາຖ່າຍວິດີໂອ 10 ປາຍ EP ແລ້ວໄຟລ໌ມັນຫາຍປະມານ 10 EP ນີ້ແຫຼະທຸກຄົນ ກໍເລີຍຊິໄປແກ້ມືກ່ອນ ກໍເລີຍວ່າຊິບິນໄປປະເທດນັ້ນນະ. ມັນບອກລ້ຽວນີ້ຫວາ? ບໍ່ແມ່ນ ອັນນີ້ບິກຊີ. ເອົາ ແກ້ຂາດບິກຊີເນາະ. ເທີມິນໍ. ໄປຊື້ເດ້ທຸກຄົນ ຮອດລະ ເທີມິນໍ 21 ນີ້ ເທີມິນໍ 21 ເນາະທຸກຄົນ 21 ກັບ 21 ໄປເຂົ້າທາງໜ້າເລີຍຕົງ. ອັນນີ້ຈະເຂົ້າຝັ່ງໃດ? ໃສ່ທາງໜ້າ. ໂອ້ ຍ່າງມາຮອດແລ້ວທຸກຄົນ ພໍດີ 30 ນາທີເນາະ ລໍໄອ້ໂຕ່ງມາ ເພື່ອມາປ່ຽນຂາແວ່ນຕາຂອງກົບນຳ. ອໍ ເຂົ້າໄປຕາກແອກ່ອນ ຮ້ອນແລ້ວ ອາກາດຖືວ່າດີຢູ່. ໂອ້ ມີຂາຍອັນນັ້ນ ມີຟູດຄອດຢູ່ເນາະ. ໂອ້ ສະບາຍເລີຍ. ເຢັນບໍ່? ເຢັນເລີຍເນາະ. ນີ້ປຽກໄປເລີຍນີ້. ໄປຂຶ້ນໄປເທິງໄປເວີຍ ລອນດອນ ເທີມິນໍ. ສ່ວນຫຼາຍໄປກຸງເທບກໍເລາະເທີມິນໍເດ້ 21 ຢູ່ອະໂສກ. ມາພັດທະຍາເຮົາກໍເລາະ ອະໂສກໄປເຮັດຫຍັງ? ອະໂສກ ອະໂສກ. ແມ່ນລະ. ເທີມິນໍຢູ່ອັນນັ້ນ ຊັ້ນໃດວະ? ແວ່ນຕາ ແວ່ນຕາຂາຫັກເນາະ ຕັ້ງແຕ່ເຮືອຂວ້ຳ ເອົາມາ ລາວຢູ່ໃສວະ? ຕັ້ງແຕ່ເຮືອຂວ້ຳທຸກຄົນ ເຮືອຂວ້ຳຢູ່ຫຼວງພະບາງ. ຕອນນັ້ນກົບຟ້າວແລ່ນໜີອີ່ຫຍັງເດ້ ເຮົາກໍຍັດໃສ່ຖົງສົ້ມເດ້ ເຢຕິ. ກໍເລີຍວ່າຫັກ ແມ່ນແລ້ວ. ມັນຈະມີຊັອບອອກເລເນາະ ນີ້ ຂາ ຫາງເອີຍ ຫຼຸດອອກກໍບໍ່ ເຮ່ຍໃສ່ຖົງສົ້ມ ມັນເຮ່ຍໄປໃນເຮືອຫັ້ນລະທຸກຄົນ ກໍເລີຍບໍ່ໄດ້ໃສ່ແວ່ນຕາ ລອງປ່ຽນ ເສີດເບິ່ງໄປ ສະປອດເວີ ອາດຈະຊັ້ນເທິງຕໍ່ໄປ ຕົງໄປ ຊັ້ນເທິງຕໍ່ໄປ. ໜ້າຈະແມ່ນຊັ້ນນີ້ແຫຼະ. ໂອ້ ອາກາດຮ້ອນທຸກຄົນ ຍ່າງມາ. ໂອ້ ອັນນີ້ປາຣີສ ໄອເຟວທາວເວີຫວາ ໄດ້ໄປມາແລ້ວເນາະ. ຍ່າງເລາະຫາອອກເລທຸກຄົນ ໄປປຶບ ຊັອບອອກເລມີແຕ່ຂາຍແວ່ນຕາ ບໍ່ໄດ້ແປງ. ຍ່າງມາເສຍແຄລໍຣີ ມາກິນຊາໄຂ່ມຸກໃສ່ ລົດຫຸ່ນວ່າຊັ້ນ. ໂອ້ຍ ຕາຍໄອ້ໂຕ່ງ. ສ່ຳກັບຍ່າງມາອອກກຳລັງກາຍຫຼິ້ນ ເພາະວ່າຢູ່ບ້ານເຂົາເຈົ້າແຕ່ງກິນຖ້າ ເຈົ້າກັບໄປກິນເຂົ້າ. ອັນນີ້ແຊບກ່ອນນັ້ນ ຢູ່ໄຕ້ຫວັນ ຕົ້ນຕຳລັບນີ້. ສັນກົບໄປກິນຊາໄຂ່ມຸກຕົ້ນຕຳລັບ ໂນໜຶ່ງ ມຸກມັນບໍ່ແຊບສ່ຳ ມຸກຕົວນີ້ແຊບກວ່າ ມີຊື່. ດຽວກໍຊິລໍໜ້ອຍໜຶ່ງກໍຊິກັບທຸກຄົນ. ຟ້າອອກມານອກ ລົມພັດແຮງຂະໜາດທຸກຄົນ ກໍຝົນບໍ່ຕົກເນາະ ຄືວ່າຊິຕົກແຕ່ບໍ່ຕົກ. ແລ້ວເຮົາຊິກັບ ນັ່ງວິນກັບແລ້ວນະ. ພໍດີນັ່ງອັນໂບລມາທຸກຄົນ 30 ບາດເນາະ. ໂອເຄເດ້ ສະດວກສະບາຍນະ ຢູ່ໄທເອີ້ນແທັກຊີແບບນີ້ ປຶບໆ ປັບໆ ປັບ. ຢູ່ລາວກໍມີຄືກັນເນາະ ແຕ່ວ່າກົບບໍ່ເຄີຍຂີ່ລົດຈັກ ລົດໃຫຍ່ກໍບໍ່ໄດ້ສູ້ໄດ້ຂີ່. ເຮົາມາທ່ຽວຈັ່ງຊີ້ ເຮົາໃຊ້ໂບລ ໃຊ້ແກັບຈັ່ງຊີ້ຄັກ. ນີ້ກໍຮອດໝ່ອງພັກແລ້ວທຸກຄົນ ດຽວຈັກໜ້ອຍກໍກິນເຂົ້າເນາະ. ເບິ່ງແມ່ພິດານະ ກິນບໍ່ໝົດ ແຂງ. ເອົາ ທຸກຄົນ ພາກັນກິນເຂົ້າແລ້ວນະ. ບໍ່ເຄີຍກິນກັ້ງຈັກເທື່ອເດ້ນີ້ ຄັ້ງແລກເລີຍໄດ້ກິນກັ້ງ. ອີ່ຫຼີ ເປັນຄັ້ງແລກເນາະ ກັ້ງບັກຫຼາຍໂຕ ມາກິນຟຣີພັກຟຣີ. ຂອບໃຈເດີ ຂອບໃຈໄອ້ໂຕ່ງເນາະ ຂອບໃຈໄອ້ໂຕ່ງພາມາເດ້. ປະດາ ແລ້ວກໍເທກແຄດີເນາະທຸກຄົນ. ໄປເຊັນທຣັນມື້ນີ້ ແວ່ນຕາກໍບໍ່ໄດ້ແປງທຸກຄົນ ອຸດສ່າຍ່າງ. ມັນເປັນແນວໃດ? ລອງເບິ່ງດູ. ມັນຕ້ອງໄປແປງຮ້ານນອກນີ້ ຂາມັນຫັກຂາໜຶ່ງເດ້ນີ້ ເດ້ ມັນເຫ່ຍ ຫັກເລີຍຫວາ? ມັນເຫ່ຍຕອນອັນນັ້ນນະ ຕອນມັນຊຸນລະມຸນເຮືອນະ. ເພາະວ່າຕອນແລກມາຫັ້ນກໍໃສ່ແວ່ນຕາຢູ່ນີ້ ເຮົາກໍສາດສົ່ງຕົວນີ້ເລີຍ ກໍຍັດໃສ່ ມັນຫັກ. ໃສ່ມັນ ມັນຫັກ ແວ່ນຕາຫັກ ແລ້ວແບບໜ້າຈະໄປຊອກ ລະຂາມັນເດ? ກະຫັ້ນແຫຼະ ຊິປ່ຽນຂາ. ບໍ່ເຫັນຂາເລີຍ? ບໍ່ ໜ້າຈະໄປຊອກຂາຈີນມາໃສ່ເນາະ ຊຸບແຊ. ອໍ ປ່ຽນຂາໃໝ່ເລີຍເດ້. ເອົາຂາແຕ່ງບໍ່? ປ່ຽນຈາກອອກເລເປັນອອກຟອດ ໄປອັງກິດເລີຍ ອອກເລເມກາ. ເອົາ ທຸກຄົນ ດຽວເຮົາກໍຊິພັກຜ່ອນຕິບໍ ຫຼືວ່າເຮົາໄປທ່ຽວຢູ່ເນາະ? ບໍ່ຢາກເຊື່ອເລີຍ ມີຕິບໍ? ໜ້າຈະໄປຊອກຜູ້ສາວແຄມທະເລພຸ້ນເດ້ ໄດ້ມາແລ້ວເນາະ. How much? How much? ເວົ້າຫຍອກ ເວົ້າຫຍອກເນາະ. ເອົ້າ ທຸກຄົນ ຖືວ່າກິນອາຫານກະແຊບເນາະ ກິນປູ ກິນຫອຍ ກິນກັ້ງ ກັ້ງໂຕໃຫຍ່ ຊີຟູດຄັກໆເລີຍ. ເຈີກັນຄລິບໜ້າເນາະທຸກຄົນ ບາຍບາຍ. ຊິອອກໄປນອກກ່ອນບາດນີ້ ຍ່າງໄປເຊັນທຣັນກະຖືວ່າຄັກ ຕອນກັບກໍຝົນຕົກເນາະ. ບາຍບາຍ ເຈີກັນຄລິບໜ້າ.